ຍິນດີຕ້ອນຮັບທຸກທ່ານມາຢູ່ໃນເກມ eFootball 2025 ເນາະ. ເກມນີ້ເຮົາຊິຊະນະໄດ້ຫຼືບໍ່? ເພາະເຮົາຕ້ອງເຈີກັບທີມທີ່ມີຄ່າພະລັງນັກເຕະໜ້ອຍກວ່າ. ມາກັບແຜນ 4-2-2 ຂອງໂຄ້ດອາໂມຣິມເນາະ ທີ່ໂຈມຕີຈາກດ້ານຂ້າງ. ໄປເບິ່ງໃນເກມກັນເລີຍເນາະ. ເບິ່ງຊື່ທີມມັນເບິ່ງຫາທຸກຄົນ. ທຳຍັງໄງເຖິງຈະແພ້? ມັນຊິແພ້ກໍບາດນີ້ລະ. ເລີ່ມເກມມາກໍສະດຸດໜ້ອຍໜຶ່ງເນາະ ເນື່ອງຈາກວ່າສັນຍານບໍ່ຄ່ອຍດີປານໃດຫັ້ນນາ. ມາເບິ່ງກັນວ່າເຮົາຊິຊະນະໄດ້ຫຼືບໍ່ເນາະ. ຈັງຫວະນີ້ບອນທີ່ເກາະຄູ່ມາໃຫ້ກັບບາຕິຕູຕາ, ຕູຕາວ່າຈັ່ງໃດ ມາໃຫ້ກັບລອຍມາຄາຍເນາະ, ລຽບຮ້ອຍຈັງຫວະນີ້. ບໍ່ໜ້າເຊື່ອອີ່ຫຼີເນາະ, ສະດຸດແບບນີ້ຊິຍິງໄດ້. ກໍເປັນທາງດ້ານຂອງລອຍມາຄາຍເນາະທີ່ຍິງເຂົ້າໄປ. ຕັດພາບມາຈັງຫວະນີ້ ບານຢູ່ທີ່ຄັນນາວາໂລ, ຄັນນາວາໂລວ່າຈັ່ງໃດ ແທງໄປໃຫ້ກັບລອຍມາຄາຍເນາະ. ລອຍມາຄາຍວ່າຈັ່ງໃດ ລູກນີ້ຊິໂຍນດີຫຼືບໍ່? ຈ່າຍໃຫ້ກັບບາຕິຕູຕາ ລຽບຮ້ອຍເນາະພີ່ນ້ອງ. ກະເປັນສອງຄູ່ຫູມັນນີ້ແຫຼະເນາະ ທີ່ແອັດຊິດໃຫ້ກັນເນາະ. ກະສີຂ້າງໆແດ່ໜ້ອຍໜຶ່ງເນາະ. ຕອນນີ້ເຮົາກໍຂຶ້ນນຳໄປແລ້ວເນາະ 2 ປະຕູຕໍ່ 0. ເບິ່ງຊື່ມັນຕິລະພີ່ນ້ອງ, ທຳຍັງໄງເຖິງຈະແພ້? ມຶງຊິແພ້ກໍບາດນີ້ແຫຼະເນາະ. ມາເບິ່ງກັນວ່າເຮົາຊິປ້ອງກັນໄດ້ຫຼືບໍ່ເນາະ ຫຼືວ່າຊິຖືກຕີໄຂ່ແຕກ. ອ້າວ ຈັງຫວະນີ້ ໂອ້ ໜ້າເສຍດາຍເນາະ ທີ່ກອງຫຼັງທີມຕົງຂ້າມມຸ່ງໄປໃຫ້ກັບມືປະຕູ. ຕັດພາບມາທີ່ເຄິ່ງຫຼັງເນາະ, ມາຈັງຫວະນີ້ ເອົ້າ ເອົ້າ ໂດນສວນ ວ່າຈັ່ງໃດ ວ່າຈັ່ງໃດ ສັບໄກເລີຍບໍ່? ໂອ້ ກະໂຊກດີໄປຫຼາຍເຕີບເນາະ ທີ່ມັນຍິງເບົາເກີນໄປ. ຕັດພາບມາຈັງຫວະນີ້ເນາະທຸກຄົນ, ຖືກສວນຂຶ້ນມາ ວ່າຈັ່ງໃດ ວ່າຈັ່ງໃດ ບານທີ່ລູກາກູ, ລູກາກູຊິແທງໃຫ້ບໍ່ໄດ້ເນາະ, ຖືກພໍ່ໃຫຍ່ມາຕິນຕັດໄດ້ ແລ້ວກະເຕະຖິ້ມເນາະ. ມາຈັງຫວະນີ້ຊິຖືກຕີໄຂ່ແຕກຫຼືບໍ່? ຢູ່ທີ່ແມັກກາລິສເຕີ, ແມັກກາລິສເຕີໂຍນມາຕິດຟັນໄຖເນາະ. ເອົາ ບາຕິຕູຕາຄືມາເຮັດຈັ່ງຊັ້ນ? ຈັງຫວະນີ້ອອກຂ້າງໄປເນາະ. ໂອ້ ເກມກະຈົບໄປທີ່ຮຽບຮ້ອຍເນາະ, ກະເປັນຝັ່ງເຮົາເອງເນາະທີ່ຊະນະໄປໄດ້. ເບິ່ງຊື່ມັນຕິລະພີ່ນ້ອງ, ສຸດທ້າຍກະແພ້ເນາະ, ໜ້າອາຍອີ່ຫຼີ. ບໍ່ວ່າຈົບເກມນີ້ຊິອອກໄປປ່ຽນຊື່ເລີຍ. ທຳໄງເຖິງຈະແພ້ ວ່າຊັ້ນ. ຖືກຕົບໄປ 2-0 ເລີຍເນາະ.